ເກີດເລື່ອງຈົນໄດ້ທຸກຄົນ, ລ່າສຸດເກີດເລື່ອງຈົນໄດ້ກັບມື້ນີ້ ຄວາມຝັນທີ່ກູ້ໄພຈາກເມືອງໄທຈະຈົບພາລະກິດກັບການຄົ້ນຫາຜູ້ສູນຫາຍສອງຄົນລາວສຸດທ້າຍທີ່ວ່າຕິດຢູ່ໃນຖ້ຳ. ໃນຂະນະທີ່ວ່າເຂົ້າໄປສຳຫຼວດໃນຮູຖ້ຳທຸກຄົນ, ເກີດເຫດບໍ່ຄາດຄິດ, ເກີດເຫດບໍ່ຄາດຝັນ, ນັ້ນກໍຄືມີຫີນຢູ່ໃນຖ້ຳລ່ວງຫຼົ່ນລົງມາທຸກຄົນ. ເກືອບວ່າປິດປາກຖ້ຳກັນເລີຍ ແລະ ກໍມີລອຍຮ້າວ ລອຍແຕກຂອງຫີນທີ່ວ່າຢູ່ໃນຖ້ຳທຸກຄົນ. ເຫດການໃນຄັ້ງນີ້ມັນເກີດຂຶ້ນເພາະອະໄລທຸກຄົນ? ມື້ນີ້ບ່າວພິມມີຂໍ້ມູນມາໃຫ້ທຸກຄົນໄດ້ຮູ້ ແລ້ວກໍອັບເດດໃຫ້ທຸກຄົນໄດ້ຮູ້ວ່າສາເຫດນັ້ນທຳໃຫ້ຫຼາຍຄົນຕົກອົກຕົກໃຈທຸກຄົນ, ເພາະວ່າແຕ່ລະວັນທີ່ເຂົ້າໄປນັ້ນບໍ່ເຄີຍມີເຫດການແບບນີ້ ແລະ ລ່າສຸດມື້ນີ້ທຸກຄົນ ກະວ່າຈະຈົບພາລະກິດແລ້ວ ແຕ່ວ່າມາເກີດເລື່ອງແບບນີ້ສາກ່ອນ. ທຸກຄົນ ດຽວເຮົາໄປຮັບຊົມຄລິບພ້ອມກັນວ່າ ມື້ນີ້ຈະມີອະໄລເກີດຂຶ້ນບ້າງກັບການຄົ້ນຫາສອງຄົນລາວທີ່ສູນຫາຍຢູ່ໃນຖ້ຳເປັນວັນທີ 12 ກ້າວເຂົ້າ 13 ກັນແລ້ວທຸກຄົນ. ເຮົາໄປຮັບຊົມຄລິບພ້ອມກັນ. ຕາມໂພສເລີຍທຸກຄົນ, ຄຸນປອນເຂົາໄດ້ບອກວ່າແຜ່ນດິນໄຫວປາກຖ້ຳ ທຳໃຫ້ຖ້ຳຊຸດນະທຸກຄົນ. ເພາະວ່າມີຫຼາຍຄົນເລີຍວ່າ ທີມກູ້ໄພຈາກເມືອງໄທໃຫ້ຄວາມຄິດເຫັນຄືກັນ ແລ້ວກໍໂພສດຽວກັນເລີຍທຸກຄົນ. ເຂົາບອກວ່າຕອນນີ້ຢູ່ໃນຖ້ຳນັ້ນກໍຄືເກີດເຫດມີຫີນຊຸດໂຕລົງມາ ເກືອບວ່າປິດປາກຖ້ຳທຸກຄົນ ເຫັນບໍ່? ເປັນຫີນຂະໜາດໃຫຍ່ເລີຍນະ ທີ່ວ່າຕົກຫຼົ່ນລົງມາທຸກຄົນ. ນີ້ຄືເກີດຂຶ້ນວັນນີ້ເລີຍທຸກຄົນ ແລ້ວກໍມີລາຍງານບອກວ່າແຜ່ນດິນໄຫວຊ່ວງບ່າຍຂອງວັນນີ້ນະທຸກຄົນ, ເຊິ່ງວ່າເປັນພື້ນທີ່ທີ່ວ່າຫ່າງຈາກຈຸດທີ່ມີການຄົ້ນຫາຜູ້ສູນຫາຍນັ້ນ ກໍຄືຢູ່ທີ່ຖ້ຳເມືອງລ່ອງແຈ້ງທຸກຄົນ, ຫ່າງອອກໄປປະມານ 200 ກິໂລເມດເທົ່ານັ້ນນະ, ເຊິ່ງວ່າມັນມີຜົນແນ່ນອນຕໍ່ພາລະກິດໃນການຄົ້ນຫາສອງຄົນລາວສຸດທ້າຍທຸກຄົນ. ແລ້ວເຫດການໃນຄັ້ງນີ້ທຸກຄົນ ທຳໃຫ້ກູ້ໄພຕ້ອງໄດ້ຖອນກຳລັງອອກມາຈາກປາກຖ້ຳກ່ອນທຸກຄົນ ແລະ ກໍມີການອັບເດດນະ ຈາກສື່ລາວທຸກຄົນ, ເຂົາບອກວ່າເກີດແຜ່ນດິນໄຫວ 4.2 ຫຼື 4.3 ລິກເຕີ ຢູ່ທີ່ບ້ານຢາງເຕີຍ ເມືອງຂວາ ແຂວງຜົ້ງສາລີນະທຸກຄົນ, ເຊິ່ງວ່າມັນກໍຢູ່ຫ່າງກັນປະມານ ຈຸດທີ່ວ່າເກີດແຜ່ນດິນໄຫວກໍຢູ່ຫ່າງປະມານ 200 ກິໂລເມດນະທຸກຄົນ. ມັນກໍມີແຮງສັ່ນສະເທືອນມາເຖິງແນ່ນອນນະທຸກຄົນ. ເຊິ່ງວ່າບ່າວພິມອ່ານຂໍ້ມູນໃຫ້ຟັງນິດໜ້ອຍທຸກຄົນ ກ່ຽວກັບເຫດແຜ່ນດິນໄຫວມື້ນີ້ນະທຸກຄົນ. ເຊິ່ງວ່າສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດຂອງເມືອງລາວ ໄດ້ລາຍງານວ່າໃນວັນທີ 3 ມິຖຸນາຍົນ 2026 ນະທຸກຄົນ ໄດ້ເກີດເຫດແຜ່ນດິນໄຫວໜຶ່ງຄັ້ງ ຄືເວລາ 12 ໂມງ 41 ຫຼືວ່າຕອນທ່ຽງເລີຍທຸກຄົນ ເກືອບ 1 ໂມງນະທຸກຄົນ ເກືອບ 13 ໂມງນະທຸກຄົນ. ໄດ້ເກີດແຜ່ນດິນໄຫວຢູ່ບໍລິເວນບ້ານຢາງເຕີຍ ເມືອງຂວາ ແຂວງຜົ້ງສາລີນະທຸກຄົນ. ຄວາມແຮງສັ່ນສະເທືອນແທກໄດ້ 4.2 ລິກເຕີ ຫ່າງຈາກເທິງໜ້າດິນ 10 ກິໂລເມດທຸກຄົນ ແລ້ວກໍໄດ້ສົ່ງຜົນໄປເຖິງຖ້ຳແນ່ນອນນະທຸກຄົນ ເພາະວ່າມັນບໍ່ໄດ້ຢູ່ຫ່າງກັນເລີຍ. ການຄົ້ນຫາໃນວັນນີ້ກໍຕ້ອງໄດ້ໂຈະ ຕ້ອງໄດ້ຢຸດເລີຍທຸກຄົນ ເພາະວ່າເອົາຄວາມປອດໄພຂອງທີມງານກູ້ໄພໄວ້ກ່ອນນະ ເພາະວ່າບໍ່ຮູ້ວ່າເຂົ້າໄປໃນຖ້ຳແລ້ວຈະເກີດອະໄລບ້າງ ເພາະວ່າເລື່ອງຂອງແຜ່ນດິນໄຫວ ຫຼາຍຄົນກໍຈະຮູ້ຢູ່ແລ້ວວ່າມັນຈະມີຜົນຮ້າຍແຮງຂະໜາດໃດທຸກຄົນ. ເຮົາມາຕໍ່ກັນທຸກຄົນ ເຊິ່ງວ່າມື້ນີ້ກໍໄດ້ມີການທຳພິທີທາງສາສະໜາທຸກຄົນ ກໍຄືໄດ້ທຳການເຊັ່ນໄຫວ້ຢູ່ທີ່ປາກຖ້ຳນະທຸກຄົນ ຂໍເຈົ້າທີ່ເຈົ້າທາງ ຂໍເຈົ້າປ່າເຈົ້າເຂົາໃຫ້ເປີດທາງໃຫ້ຄົ້ນຫາອີກຕື່ມສອງຄົນສຸດທ້າຍໃຫ້ເຈີ ເພາະວ່າຕອນນີ້ ວັນນີ້ກໍຕ້ອງໄດ້ທຳທຸກວິທີທາງຈິງໆທຸກຄົນ ເພື່ອຈະໃຫ້ໄດ້ເຈີທັງສອງຄົນນັ້ນໂດຍເລັວທີ່ສຸດນະ. ນີ້ກໍເປັນພາບຂອງຄຸນປອນທຸກຄົນ ກໍທຳການໄຫວ້ເຈົ້າທີ່ເຈົ້າດອນນະທຸກຄົນ ເຈົ້າປ່າເຈົ້າເຂົານະ ຂໍຂະມາ ຂໍໃຫ້ເປີດທາງ ຂໍໃຫ້ເຈີສອງຄົນ ເພາະວ່າມັນຊ້າບໍ່ໄດ້ຈິງໆແລ້ວທຸກຄົນ ມັນຫຼາຍວັນເກີນໄປແລ້ວນະ. ນີ້ກໍເປັນຄລິບທຸກຄົນ ທຸກຄົນຈຳໄດ້ບໍ່ ຄົນທີ່ວ່າໃສ່ເສື້ອສີຂາວນີ້ທຸກຄົນ ເຫັນບໍ່ ຜູ້ຊາຍຄົນນີ້ແຫຼະ ຄືໜຶ່ງໃນນັ້ນທີ່ວ່າຕິດຢູ່ໃນຖ້ຳ ຫ້າຄົນທີ່ວ່າອອກມາກ່ອນນະທຸກຄົນ. ຫຼັງຈາກທີ່ເຂົາຮ່າງກາຍກັບມາປົກກະຕິ ເຂົາກໍໄດ້ລີບມາຊ່ວຍທີມງານກູ້ໄພນະທຸກຄົນ ມາຂົນຂອງ ມາແຈກນ້ຳດື່ມ ຂົນຂອງມາຊ່ວຍ. ນີ້ກໍເປັນການຊ່ວຍເຫຼືອຕອບແທນກັນນະທຸກຄົນ ທີ່ວ່າກູ້ໄພໄດ້ຊ່ວຍຊີວິດເຂົານະທຸກຄົນ. ຊ່ວງພັກທ່ຽງພັກບ່າຍທຸກຄົນ ຄວາມດື້ຂອງຄຸນປອນກໍຍັງຄົງບໍ່ໝົດນະທຸກຄົນ ເພາະວ່າເຂົາກໍເປັນຄົນອາລົມດີຢູ່ແລ້ວ. ອັນນີ້ກໍເປັນການລອງ ເຂົາເອີ້ນທີ່ກັນຫົວເຂົ່າ ສະໜັບແຂ້ງສະໜັບເຂົ່ານະທຸກຄົນ ເພື່ອຈະໄດ້ໄປໃຊ້ໃນການມຸດຖ້ຳ ເພາະວ່າກ່ອນໜ້ານັ້ນກໍທີມກູ້ໄພເຂົາໄດ້ປະກາດຂໍທີ່ກັນຊອກນີ້ນະທຸກຄົນ ກັບຫົວເຂົ່າ ເພາະວ່າຕ້ອງໄດ້ໃຊ້ໃນການມຸດຖ້ຳ. ມື້ວານນີ້ທຸກຄົນ ຄລິບມື້ວານນີ້ກໍໄດ້ມີການກິນໝູກະທະນະທຸກຄົນ ຜ່ອນຄາຍ. ນີ້ກໍເປັນໝູກະທະທີ່ວ່າທີມກູ້ໄພຈາກເມືອງໄທກັບເມືອງລາວເຂົາໄດ້ກິນຮ່ວມກັນທຸກຄົນ ພ້ອມກັບອາສາສະໝັກຫຼາຍໆຄົນນະ. ກໍມີການຂົນເອົາໝູກະທະໄປກິນຢູ່ດ້ານບົນ ຢູ່ໜ້າຖ້ຳເລີຍນະ. ເປັນບັນຍາກາດທີ່ຫຼາຍຄົນກໍບໍ່ເຄີຍເຈີ ບໍ່ຄິດວ່າຕົວເອງຊິໄດ້ກິນທຸກຄົນນີ້. ຊຸດໝູກະທະກໍຖືວ່າມາເຖິງແລ້ວ ຫຼືວ່າທີ່ເມືອງລາວເຂົາຮຽກວ່າຊີ້ນດາດນະທຸກຄົນ. ກໍຖືວ່າເດີນທາງມາເຖິງປາກຖ້ຳ ແລ້ວກໍມີການກິນກັນເປັນທີ່ຮຽບຮ້ອຍແລ້ວທຸກຄົນ. ເພາະວ່າຫຼາຍຄົນກໍບົ່ນວ່າຢາກກິນໝູກະທະ ເພາະວ່າອອກຈາກເມືອງໄທມາກໍບໍ່ໄດ້ກິນເລີຍນະ. ລ່າສຸດກໍໄດ້ກິນກັນແລ້ວທຸກຄົນ ແຊບ. ນີ້ ຂ່າວດີອີກຕື່ມເລື່ອງໜຶ່ງທຸກຄົນນະ ນອກຈາກຈະເຈີຂ່າວຮ້າຍແລ້ວ ກໍຄືຄຸນມິນໂກະ ມິໂກະ ກໍຄືເຂົາກັບມາທຸກຄົນ. ທີແລກເຂົາຂອບແລ້ວວ່າ ເຂົາບອກແລ້ວວ່າຈະຂໍກັບກ່ອນ ມີການບອກລາກັນແລ້ວວ່າຈະກັບໄປຫາຄອບຄົວກ່ອນຢູ່ທີ່ຟິນແລນນະ. ແຕ່ວ່າໃນທີ່ສຸດເຂົາໄດ້ປ່ຽນໃຈທຸກຄົນ ຍົກເລີກຖ້ຽວບິນເປັນທີ່ຮຽບຮ້ອຍ ແລ້ວເດີນທາງກັບມາທີ່ໜ້າຖ້ຳ ມາຊ່ວຍທີມກູ້ໄພຈາກປະເທດໄທ ແລ້ວກໍອີກຕື່ມຫຼາຍຊາດທີ່ມາຮ່ວມກັນນະທຸກຄົນ ທາງເມືອງລາວ. ຕອນນີ້ເຂົາໄດ້ກັບມາທຳພາລະກິດກ່ອນ ເພື່ອຈະຊ່ວຍອີກຕື່ມສອງຊີວິດໃຫ້ກັບມາຢູ່ກັບຄອບຄົວເຂົາຢ່າງປອດໄພທຸກຄົນ. ການ ເຂົາເອີ້ນແຫຼະ ຄຸນປອນທຸກຄົນ ນີ້ກໍເປັນຄວາມສະໜຸກສະໜານຂອງເຂົາຫັ້ນແຫຼະນະ. ເຂົາລົງພູລົງເຂົາ ເຂົາກໍບໍ່ໄດ້ຊີຣຽສອະໄລນະ. ຂີ່ຝາຂອງຖາດໃສ່ເຄື່ອງເສື້ອຜ້າຂອງເຂົາຫັ້ນແຫຼະທຸກຄົນ ເປັນເໝືອນກັບສະໄລເດີລົງໜ້າຜານະທຸກຄົນ. ບອກເລີຍວ່າ ບ່າວພິມຍອມຮັບເລີຍ ການທຳງານຂອງທີມງານແຕ່ລະຄົນນະທຸກຄົນ ເຂົາເປັນມືອາຊີບທີ່ສຸດ ແລ້ວກໍບໍ່ທຳໃຫ້ຕົວເອງມີຄວາມຄຽດ. ແຕ່ລະຄລິບຊ່ວງຫຼັງໆມານີ້ ເຂົາຈະຄ່ອນຂ້າງທີ່ຈະອາລົມດີຕະຫຼອດທຸກຄົນ ເຫັນບໍ່? ທັງຜູ້ຊ່ວຍ ຜູ້ຊຳນານການທາງຕ່າງປະເທດນະທຸກຄົນ ທີ່ມາຊ່ວຍກໍມີຄວາມສຸກທຸກຄົນ. ແລະ ຄລິບນີ້ກໍທຳໃຫ້ຫຼາຍຄົນມີຄວາມສຸກທຸກຄົນ ກໍຄືສາມຄົນທີ່ເຂົາໄດ້ຮັກສາຕົວແລ້ວດີຂຶ້ນ ແລ້ວກໍກຳລັງກັບບ້ານທຸກຄົນ ແລ້ວມາເຈີກັບຄູເກັ່ງ ກໍໄດ້ທຳການທັກທາຍກັນ ຂອບຄຸນນະ ທີ່ວ່າຄູເກັ່ງ ແລ້ວກໍທີມງານກູ້ໄພຫຼາຍໆຄົນໃຫ້ຊີວິດໃໝ່ກັບພວກເຂົາທຸກຄົນ. ນີ້ຄືສາມຄົນ ແລ້ວກໍຄືເປັນສາມໃນຫ້າຄົນທີ່ອອກມາກ່ອນນັ້ນແຫຼະ. ພວກເຂົາກໍແຂງແຮງແລ້ວ ກໍຄືແບບກຳລັງເດີນທາງກັບບ້ານ ແລ້ວມາເຈີກັບພີ່ເກັ່ງນະ ຕ້ອງໄດ້ມາຂອບຄຸນ. ຫຼັງຈາກນັ້ນກໍມີການກັບມາຊ່ວຍທີມງານກູ້ໄພນະ ກັບຄົນທີ່ວ່າຕິດຢູ່ໃນຖ້ຳຊຸດນີ້ເລີຍທຸກຄົນ. ນີ້ກໍພີ່ເກັ່ງເຂົາກໍຍິ້ມດ້ວຍຄວາມສຸກນະ ເພາະວ່າຊ່ວຍຄົນໄດ້ເໝືອນກັບໄປເກີດໃໝ່ ເໝືອນກັບໄດ້ເກີດໃໝ່ຫັ້ນແຫຼະທຸກຄົນ. ມາເບິ່ງຄວາມສຸກອີກຕື່ມທຸກຄົນ. ນີ້ກໍຄຸນມິງໂກະນະ ກັບຜູ້ຊ່ວຍຊາວຕ່າງຊາດ ຜູ້ຊ່ຽວຊານອີກຕື່ມຄົນໜຶ່ງ. ນີ້ກໍຊ່ວງເວລານອນພັກຜ່ອນທຸກຄົນ ເຂົາກໍຄົງຈະເໜື່ອຍ ເໜື່ອຍທີ່ສຸດນະ ກໍນອນກອດຢອກລໍ້ກັນທຸກຄົນ. ເປັນຄລິບຜ່ອນຄາຍ ຜ່ອນຄາຍແດ່ວັນນີ້ທຸກຄົນ ເພາະວ່າຜ່ານມາກໍນຳສະເໜີແຕ່ແບບຄລິບຊີຣຽສຄຽດມາເຍອະແລ້ວນະ. ມື້ນີ້ກໍເປັນການຜ່ອນຄາຍຂອງທີມງານກູ້ໄພຫຼາຍໆປະເທດທຸກຄົນ. ນອກຈາກນັ້ນ ຊ່ວງເຢັນໆວັນນີ້ທຸກຄົນ ກໍມີທ່ານເຈົ້າແຂວງໄຊສົມບູນນະ ເພິ່ນໄດ້ມາໃຫ້ກຳລັງໃຈທີມງານກູ້ໄພເຖິງໜ້າຖ້ຳກັນເຊັ່ນເກົ່າເຊັ່ນເຄີຍນະທຸກຄົນ. ທຸກວັນເພິ່ນກໍມາຢູ່ແລ້ວ ວັນນີ້ກໍມາເຊີນຊວນ ມາຂອບຄຸນອີກຕື່ມຄັ້ງໜຶ່ງ ທີ່ວ່າທີມງານກູ້ໄພເຂົາບໍ່ໄດ້ຖິ້ມຄົນລາວທັງສອງຄົນໄວ້ໃນຖ້ຳນະ ຍັງຄົງຊ່ວຍເຫຼືອຢູ່. ທ່ານເຈົ້າແຂວງໄຊສົມບູນເພິ່ນກໍໄດ້ຊັກຊວນທີມງານກູ້ໄພກຸ່ມນີ້ແຫຼະ ຫຼັກໆເປັນພິເສດ ຢາກຈະພາໄປທ່ຽວພູເຂົາຫົວໂລ້ນ ຫຼືວ່າພູເຂົາຄວາຍດັງໆຂອງເມືອງລາວເລີຍທຸກຄົນ. ເປັນແຫຼ່ງທ່ອງທ່ຽວທີ່ວ່າສວຍງາມນະ ເຊີນຊວນທຸກຄົນມາທ່ຽວ ແລ້ວກໍພີ່ນ້ອງຊາວໄທທີ່ວ່າຢູ່ເມືອງໄທມາທ່ຽວກັນໄດ້ ເພິ່ນຈະຕ້ອນຮັບເປັນຢ່າງດີເລີຍທຸກຄົນ. ນີ້ກໍເປັນພາບລ່າສຸດທີ່ວ່າມີການໄດ້ໄປຊ່ວຍໃຫ້ກຳລັງໃຈນະ ຈາກທ່ານເຈົ້າແຂວງທຸກຄົນ ຢູ່ທີ່ໄຊສົມບູນ ຢູ່ທີ່ເມືອງລ່ອງແຈ້ງ ຢູ່ໜ້າຖ້ຳກັນນັ້ນແຫຼະ. ຫຼັງຈາກນັ້ນກໍເດີນທາງກັບນະ ນີ້ ເຊິ່ງວ່າວັນນີ້ທຸກຄົນ ຫຼາຍຄົນກໍຄົງຈະຕັ້ງຕາລໍນະ ບ່າວພິມກໍພະຍາຍາມຈະອັບເດດໃຫ້ດູວ່າການຊ່ວຍເຫຼືອໄປເຖິງໃດແລ້ວ. ລ່າສຸດກໍເປັນແບບນີ້ເລີຍທຸກຄົນ ກໍຍັງຄົງຊ່ວຍເຫຼືອບໍ່ໄດ້ ເພາະວ່າເກີດເຫດການບໍ່ຄາດຝັນນະ ກໍຄືເລື່ອງຂອງແຜ່ນດິນໄຫວ ທຳໃຫ້ທີມງານກູ້ໄພຕ້ອງຖອນຕົວອອກມາຢ່າງດ່ວນ ເພາະວ່າກົວເລື່ອງຂອງຄວາມປອດໄພນະທຸກຄົນ ເພາະວ່າມັນມີຫີນຖະຫຼົ່ມລົງມາຢູ່ໃນຖ້ຳ ແລ້ວກະລອຍຮ້າວລອຍແຕກຢູ່ທີ່ໃນຮູຂອງຖ້ຳນະເຍອະເລີຍ. ຕ້ອງໄດ້ໃຫ້ຜູ້ຊຳນານການທາງດ້ານນີ້ໂດຍສະເພາະໄປຕວດສອບໄປດູກ່ອນວ່າຈະມີອັນຕະລາຍຫຼືບໍ່ ຖ້າວ່າທີມກູ້ໄພເຂົ້າໄປຄົ້ນຫາອີກຕື່ມຄັ້ງໜຶ່ງ ຕ້ອງໄດ້ລໍຄອນເຟີມກ່ອນວ່າໜ້າງານນັ້ນປອດໄພແລ້ວ ທີມກູ້ໄພຈະທຳການວາງແຜນເຂົ້າໄປຄົ້ນອີກ. ຍັງໄງກໍເອົາໃຈຊ່ວຍຄືເກົ່າທຸກຄົນ ຂໍໃຫ້ຄົ້ນເຈີໂດຍເລັວ ເພາະວ່າ ໂອ້ຍ ຫຼາຍຄົນກໍໃຈຈົດໃຈຈ່ໍນະທຸກຄົນ. ລໍຖ້າຕິດຕາມທຸກວີ່ທຸກວັນນະ. ຍັງໄງກໍເອົາໃຈຊ່ວຍ ສົ່ງກຳລັງໃຈໃຫ້ທີມກູ້ໄພຈາກເມືອງໄທ, ຈາກຕ່າງຊາດ ແລ້ວກໍຈາກເມືອງລາວ ທຸກຄົນທຸກໜ່ວຍງານເລີຍທີ່ວ່າຍັງທຳໜ້າທີ່ກັນຢູ່ໃນຕອນນີ້. ຂໍໃຫ້ທຸກຄົນສູ້ໆ ແລ້ວກໍປອດໄພໝົດທຸກຄົນ. ທຸກຄົນ ບ່າວຟິມຈະພະຍາຍາມອັບເດດໃຫ້ເບິ່ງເປັນໄລຍະແນ່ນອນນະທຸກຄົນ. ຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ບ່າວຟິມຄືເກົ່ານະທຸກຄົນ. ຂອບຄຸນຫຼາຍໆທຸກຄົນ. ມາເຈີກັນຄລິບຕໍ່ໄປກໍແລ້ວກັນເດີ. ມື້ນີ້ບາຍບາຍທຸກຄົນ.